ວິທີເຮັດເອາະໄກ່. ເລີ່ມຕົ້ນກັນທີ່ການຕຳເຄື່ອງດ້ວຍເກືອ, ຂ່າ, ຫົວສີໄຄ, ໝາກເຜັດ, ຫອມບົ່ວແດງ, ຕຳຈົນລະອຽດ. ຫຼັງຈາກນັ້ນ, ນຳໄປຂົ້ວໃສ່ນ້ຳມັນດ້ວຍໄຟທີ່ອ່ອນ ຈົນມີກິ່ນຫອມ. ໃສ່ຕ່ອນໄກ່ທີ່ຊອຍໄວ້, ຂົ້ວຈົນມີສີນ້ຳຕານອ່ອນ. ຫຼັງຈາກນັ້ນຕື່ມນ້ຳ ແລ້ວປະຕົ້ມໄວ້ຈົນຟົດ. ຫຼັງຈາກນັ້ນປຸງດ້ວຍນ້ຳປາ, ປາແດກ ແລ້ວຄົນຈົນທົ່ວ. ປະໃຫ້ຟົດປະມານ 3 ນາທີ. ຕຳເຂົ້າເບືອຈົນລະອຽດ ແລ້ວນຳໄປຄົນໃສ່ເອາະ ເພື່ອເພີ່ມຄວາມໜຽວໃຫ້ເອາະ. ຫຼັງຈາກນັ້ນໃສ່ຜັກທີ່ຊອຍໄວ້, ໝາກຖົ່ວ, ເຫັດຫູໜູ, ໝາກເຂືອ, ໃບຂີ້ຫູດ ແລ້ວນຳໄປຕົ້ມຈົນສຸກ. ປິດທ້າຍດ້ວຍຜັກຊີ, ໃບອີ່ຕູ່. ຫຼັງຈາກນັ້ນຄົນໃຫ້ທົ່ວ ແລ້ວປິດຝາໄວ້ໜ້ອຍໜຶ່ງ. ມາຮອດນີ້ ເອາະໄກ່ຂອງພວກເຮົາກໍສຳເລັດແລ້ວ.